ປ້າ ທຸກຄົນ ກຳລັງຊິຕຳໃຫ້ຄູຈີ່ ພໍດີລູກຄ້າສັ່ງມາພ້ອມກັນເລີຍ ແຊັດມາໂທມາພ້ອມກັນ ທັງມາໜ້າຮ້ານເນາະ ທັງສັ່ງກັບບ້ານ ແລ້ວກະນັ່ງຢູທູບນີ້ ເມືອເປັນຊຸດສອງຊຸດແລ້ວເດ້ນີ້ນະ. ໂອ້ ບັດມາລະແບບມາພ້ອມກັນນັ້ນ ເຈັດແປດຄົກເລີຍ ຕິກລະຕຳໃຫ້ບໍ່ທັນ ບາງຄົນເຂົາເຈົ້າກະຖ້າໄດ້ກະຖ້າ ບາງຄົນເຂົາເຈົ້າຖ້າບໍ່ໄດ້ເຂົາເຈົ້າກະກັບຊີ້ນະ. ໂອ້ຍ ກະເສຍດາຍຢູ່ ບໍ່ໄດ້ເງິນເຂົາເຈົ້າຊ້ຳ. ຕອນເດືອນ 11 ພໍດີເບິດເດືອນ 11 ແລ້ວກະອອກ ແລ້ວກະມາຂາຍເຄື່ອງບຸນຈຽງຫັ້ນເລີຍ. ແລ້ວຕອນເອື້ອຍຕິກເປັນຄູ ເອື້ອຍຕິກເປັນ ເພິ່ນໃຫ້ເງິນເດືອນເທົ່າໃດ? ຕອນເອື້ອຍອອກໃຫ້ແມ່ນ 3 ລ້ານ 5. ເລີ່ມຕົ້ນ 3 ລ້ານ ລະເງິນນ້ຳມັນ ເພິ່ນໃຫ້ ຈະມີເງິນໂພສຄລິບ. ຫູອີ່ຫຍັງ? ໂອ້ ມັນໄກໄປໄກມາ ບໍ່ມີໃຜເຫັນ. ເອົ້າ ງູອີ່ຫຍັງວະ? ງູຫຼາຍໆ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວວາວລອງຊັນ. ຕອນນີ້ກຳລັງທອດຕີນໄກ່ຢູ່ເນາະນີ້ ກຳລັງທອດຕີນໄກ່ຢູ່ ທັງຮ້ອນທັງຕີນໄກ່ ຮ້ອນທັງໂຄນ ຮ້ອນທັງອາກາດ. ເບິ່ງແຕ່ໜ້ານີ້ນະ ເປີດ ຮ້ອນເຫື່ອຍນີ້ ໜ້າຈົນມັນ. ນີ້ກຳລັງທອດຕີນໄກ່ຢູ່ທຸກຄົນ ຕີນໄກ່ທອດ ຕີນໄກ່ຊຸບແປ້ງທອດເນາະ ໄດ້ຂາຍດີໆ ກັບຂາໄກ່ ຂາໄກ່ມື້ນີ້ບໍ່ມີ ມື້ນີ້ທອດແຕ່ຕີນໄກ່ເນາະ. ຫຼາຍຄົນຖາມທຸກມື້ ທຸກມື້ບໍ່ພໍກັນຂາຍ ແຕ່ວ່າມື້ໃດທີ່ທອດເອົາຫຼາຍໆ ທຳອິດຕິກທອດ 10 ຂາ 15 ຂາ ກໍເປັນເຄິ່ງໂລແລ້ວເນາະ. ຕໍ່ມາກໍໂລໜຶ່ງ ໂລປາຍ 2 ໂລ ກໍບໍ່ພໍ ຕິກລະຟາດໄປ 3 ໂລ ເຫຼືອ ໂອ້ຍວ່າ ທອດໄປ 3 ໂລແລ້ວເຫຼືອ ກໍເລີຍຫຼຸດລົງມາເປັນ 2 ໂລ 2 ໂລ ກໍເປັນບາງມື້ແຫຼະເນາະ ບາງມື້ໄດ້ຂາຍຫຼາຍ ບາງມື້ໄດ້ຂາຍໜ້ອຍຊີ້ນະ. ບາງມື້ກໍເຫຼືອ ບາງມື້ກໍບໍ່ພໍ ແຕ່ວ່າຕິກບໍ່ຢາກໃຫ້ມັນເຫຼືອເລີຍ ຕິກກໍເລີຍທອດເທື່ອລະໜ້ອຍເອົາ. ຄັນວ່າລູກຄ້າຢາກໄດ້ສັ່ງອີກ ກະຄືຂາໄກ່ຄືກັນເນາະ ລູກຄ້າຢາກໄດ້ ລູກຄ້າສັ່ງອີກ ກະຕິກກະຊິຊຸບແປ້ງມາທອດໃຫ້. ຄັນວ່າວ່າງ ອໍເດີວ່າງຕຳເນາະ ຄັນວ່າບໍ່ວ່າງກະບໍ່ໄດ້ທອດໃຫ້ຊີ້ນະ ເພາະວ່າເຂົາເຈົ້າສັ່ງກະຄູ່ລະສີ່ຫ້າຂາຊີ້ເນາະ. ບາງມື້ບໍ່ມີຄົນສັ່ງກະບໍ່ມີເລີຍເດ້ ບໍ່ມີຄົນຖາມເລີຍນະ. ມັນກະແລ້ວແຕ່ມື້ ຕິກກະເລີຍວ່າບໍ່ຢາກເຮັດຫຼາຍເນາະ ເຮັດທອດມື້ລະໜ້ອຍຊີ້ນະ ທອດແນວລະໜ້ອຍ ເພາະວ່າບໍ່ຢາກໃຫ້ມັນເຫຼືອ ຄັນມັນເຫຼືອແລ້ວມັນບໍ່ກອບ. ເອົາມາອຸ່ນລະ ຕິກເຄີຍທີ່ທອດຫຼາຍລະ ເອົາມາອຸ່ນລະມັນບໍ່ກອບຄືເກົ່າ ສີມັນກະບໍ່ງາມອີກຊີ້ນະ. ຕິກກະບໍ່ຢາກໃຫ້ມັນເຫຼືອ ກະເລີຍວ່າ ທອດແນວລະໜ້ອຍເອົາ ລະບັດຖ້າມັນໝົດ ລູກຄ້າຢາກໄດ້ອີກ ເຮົາຈຶ່ງທອດໃຫ້ຊີ້ນະ. ທອດເອົາດົນຫັ້ນລະແມ່ນຂາໄກ່ ຂາໄກ່ຫັ້ນທອດເອົາດົນ ເພາະວ່າມັນໄດ້ຊຸບແປ້ງ ມັນໄດ້ເນັ້ນໆໆ ມັນໄດ້ອົບແປ້ງຫຼາຍເທື່ອຫັ້ນນະ ສອງເທື່ອສາມເທື່ອເນາະ. ແຕ່ວ່າຕີນໄກ່ທອດນີ້ງ່າຍໆ ກະແຄ່ແບບ ປ້າ ໜ້າເຫຼື້ອມເຫັນປະ ກະແຄ່ແບບວ່າເອືອບຕີນໄກ່ ແລ້ວກະເອົາມາຊຸບແປ້ງທອດເນາະ ຊຸບແປ້ງຊາວໆໆໆໃສ່ນ້ຳ ແລ້ວກະເອົາມາທອດເລີຍ. ຄັນວ່າເປັນຂາໄກ່ ເຮົາຍັງໄດ້ເນັ້ນໆໆໆ ອົບແປ້ງ ຄືຄລິບທີ່ຕິກຖ່າຍໃຫ້ເບິ່ງກ່ອນໜ້ານີ້ເນາະ ແບບມັນຍັງໃຊ້ເວລາອີກຊີ້ນະ ມັນຈະດົນ ແລະເວລາທອດຫັ້ນນະ ມັນກະຈະໃຊ້ເວລາດົນກວ່າຕີນໄກ່ອີກເດ້ ຂາໄກ່ເນາະ. ຄືວ່າອັນນັ້ນ ເພາະວ່າຕີນໄກ່ນີ້ຕິກຈະທອດສອງເທື່ອເນາະ ເພາະວ່າໃຫ້ມັນກອບດົນ ແບບທອດໃຫ້ມັນເຫຼືອງໆ ກອບໆ ໜ້ອຍໜຶ່ງ ຄືແບບນີ້ແຫຼະເນາະ. ແລ້ວຕິກກະຊິເອົາອອກ ເອົາອອກລະປະໃຫ້ມັນເຢັນໜ້ອຍໜຶ່ງ ແລ້ວກະຈຶ່ງມາທອດໃໝ່ ມັນຈຶ່ງກອບດົນ ໄດ້ດົນຊີ້ນະ ມັນຈຶ່ງບໍ່ຫຍາບ ວ່າຊີ້ຊະ. ອັນໃດຄືກັນເນາະ ອັນໃໝ່ໆ ສົດໆ ໃໝ່ໆ ເຮັດໃໝ່ໆ ລະແຊບ. ໂອ້ ນ້ຳມັນດີດ ນ້ຳມັນດີດໃສ່ມືຕິກນະ ຈົນເປັນໂປກເລີຍ. ແຕ່ບໍ່ເຫັນເນາະ ອັນນີ້ເປັນເໝັນເດ້ນີ້ທຸກຄົນ. ມືໂຄດດຳເລີຍ. ມັນກໍໃສ່ຖົງມື ໃສ່ຖົງມືເວລາທອດ, ແຕ່ວ່າເວລາເຮົາຊາວແປ້ງ ຕິກກໍໃສ່ຖົງມື ຖົງມືຢາງຫັ້ນນະ ຖົງມືພລາສຕິກນະ ຖົງມືອັນນີ້ນະ ນີ້ ຖົງມືອັນນີ້ນະ ກັບຕຳ ຕຳຕິກກໍຈະໃສ່ຕົວນີ້ ຕົວນີ້ເອົາໄວ້ທອດ ຫຼືວ່າໄປສົ່ງ ເອົາໄປສົ່ງຕຳ. ມີອໍເດີສາຄູຈີ່ ອຸ້ຍ ດຽວຊິໄໝ້ໝໍ້ກ່ອນລະ ດຽວເວົ້າໃຫ້ຟັງ. ນ້ຳມັນບີບ ເປັນບາງເທື່ອເດ້ ບາງເທື່ອທອດກໍບໍ່ດີດ ບາງເທື່ອທອດກໍດີດນະ. ດູຊິ ດູຊິ ຂະໜາດລູກຄ້າທ່ານໃດ ມາເບິ່ງແມ່ຄ້າທອດຕອນນີ້ກໍຢ່າສືບຕໍ່ແມ່ຄ້າເດີ. ຕິກຂາຍຕີນນ້ອຍ ຂາຍຕີນນ້ອຍຕີນ 5000 ຕີນໃຫຍ່ຕີນ 6000. ວ້າຍ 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 ໄຟແຮງ ໄຟແຮງແລ້ວນ້ຳມັນມັກດີດ. ຖອຍອອກກໍພັດຄືວ່າຄ່ອຍໂພດຫັ້ນນະ. ດຽວຊິຕໍ່ກັນເດີເນາະ ຊ່ຳນີ້ກໍຍັງແບບວ່າເອົາກຳໄລນ້ອຍໆ ທອດຈົນວ່າມື ເອີຍ ມືໂປກມືບານ ເປັນແບບນີ້ແຫຼະທຸກຄົນ ທອດແຕ່ເທື່ອ ຫຼືວ່າມັນມີແນວຖືກນ້ຳກໍບໍ່ຮູ້ແຫຼະ. ແຕ່ລະເທື່ອກໍບໍ່ໄດ້ຖືກນ້ຳເດ້ ຈອງອີ່ຫຍັງກໍເຊັດຫັ້ນນະ ໃຫ້ມັນແຫ້ງເບິດ. ແລ້ວມັນເປັນຕີນໄກ່ ດຽວຊິໄດ້ເອົາອອກກ່ອນນີ້ເນາະ ເພາະວ່າມັນແຫ້ມຫຼາຍລະ. ນີ້ ຊ່ຳນີ້ລະກໍເອົາອອກ ເຫັນບໍ່ ແລ້ວຊິເອົາມາທອດ ໃຫ້ປະໃຫ້ມັນເຢັນ ແລ້ວກໍເອົາມາທອດຮອບສອງ. ຍັງເຫຼືອແຄ່ສອງຕີນ. ເຮົາຈະທອດຫງາຍຈັ່ງຊີ້ ເພື່ອໃຫ້ຕີນໄກ່ມັນແບອອກນະ. ຄັນວ່າ ຄັນເຮົາຄວ່ຳຈັ່ງຊີ້ແລ້ວມັນຮຸບເຂົ້າ ຕີນມັນຈະຮຸບເຂົ້າ ເຮົາທອດລວງນີ້ກ່ອນແລ້ວມັນຈະແບອອກ. ເຫຼືອແຕ່ສອງຕີນ. ສາວຄູຈີ່ໂທຫາເມື່ອກີ້ນີ້ວ່າສັ່ງຕຳແຕ່ ເພິ່ນຖືກລາງວັນອີກແລ້ວ ຄູຈີ່ນີ້ ໝານເດ້ ຄູຈີ່ນີ້ຫ້າງວດຊ້ອນລະ. ເພາະວ່າມີຄົນບອກເພິ່ນຊັ້ນເດ ມີຄົນມາບອກວ່າອອກເລກຫຍັງຫັ້ນນະ ແລ້ວເພິ່ນໄປຊື້ນຳລະ ຖືກຫ້າງວດຊ້ອນ. ໂອ້ ງວດນີ້ຊິໄດ້ເອົານຳແທ້ລະ. ເພິ່ນກໍເລີຍສັ່ງຕຳໄປລ້ຽງນັກຮຽນສາມຄົກ. ດຽວຈັກໜ້ອຍຊິຕຳໃຫ້ລາວ ທອດຕີນໄກ່ແລ້ວນີ້ ເພາະບໍ່ມີຜູ້ໃດເບິ່ງເດ້ ຕ້ອງໄດ້ເບິ່ງຕະຫຼອດ. ໄປແປັບໜຶ່ງກໍໄໝ້ແລ້ວນີ້. ໂອ້ ພໍດີວ່າຊິຕຳໃຫ້ສາວຄູຈີ່ ແລ້ວມີອໍເດີມາອີກຄົກໜຶ່ງທຸກຄົນ. ແລ້ວກໍຊິມີລູກຄ້າຊິມານັ່ງກິນນະຮະ ເພິ່ນຖາມວ່າ ຮ້ານເປີດແລ້ວບໍ່? ຕູບວ່າງບໍ່? ເນາະ ຕິກກໍເລີຍວ່າວ່າງຢູ່. ເພິ່ນວ່າຈັກໜ້ອຍອອກມາເດີ. ດຽວຕຳໃຫ້ສາວຄູຈີ່ ໄປສົ່ງສາວຄູຈີ່ ແລ້ວກໍໄປສົ່ງອີກຜູ້ໜຶ່ງຢູ່ ທີ່ລາວເຄີຍສັ່ງຕີນໄກ່ນຳຕິກຫັ້ນນະ. ຜູ້ນີ້ລາວກໍສັ່ງຕະຫຼອດ ຢູ່ໃກ້ອະນຸສິດຂົນສົ່ງເນາະ. ຕິກກໍຊິໄປສົ່ງໃຫ້ລາວຢູ່ຫັ້ນ. ລາວສັ່ງແຕ່ຕຳເຂົ້າປຽກ ແຕ່ວ່າເຂົ້າປຽກຕິກໄດ້ເສັ້ນບໍ່ງາມ ກໍເລີຍໃຫ້ປ່ຽນເປັນໝີ່ຂາວ ຄືຂອງສາວຄູຈີ່ຄືກັນເນາະ ໃຫ້ປ່ຽນເປັນໝີ່ຂາວ. ນີ້ກໍຄືນີ້ເສັ້ນເຝີ. ຄືວ່າ ຫຼືວ່າຕຳເສັ້ນເລັກເນາະ ພາສາໄທ. ເພາະວ່າເສັ້ນເຂົ້າປຽກໜ້າຈະໄດ້ໂຕເກົ່າຂະເຈົ້ານະ ມັນເປັນເສັ້ນ ມັນບໍ່ເປັນເສັ້ນ ມັນເປັນແບບມຸນໆ ເປັນເສັ້ນນ້ອຍໆ ມຸນໆ ຫັ້ນນະ ມັນບໍ່ງາມ ກໍເລີຍວ່າແຈ້ງລູກຄ້າໄປລະ ດຽວໄປສົ່ງຕຳ ແລ້ວກໍຊິໄປຊື້ໃໝ່ເຂົ້າມາເລີຍ. ປ້າດ ທຸກຄົນ ກຳລັງຊິຕຳໃຫ້ຄູຈີ່ ພໍດີລູກຄ້າສັ່ງມາພ້ອມກັນເລີຍ ແຊັດມາໂທມາພ້ອມກັນ ທັງມາໜ້າຮ້ານເນາະ ທັງສັ່ງກັບບ້ານ ແລ້ວກະນັ່ງຢູ່ຕູບນີ້ ເມືອເປັນຊຸດສອງຊຸດແລ້ວເດ້ນີ້ນະ. ໂອ້ ບັດມາລະແບບມາພ້ອມກັນນັ້ນ ເຈັດແປດຄົກເລີຍ ຕິກລະຕຳໃຫ້ບໍ່ທັນ. ບາງຄົນຂະເຈົ້າກະຖ້າໄດ້ກະຖ້າ ບາງຄົນຂະເຈົ້າຖ້າບໍ່ໄດ້ຂະເຈົ້າກະກັບຊີ້ນະ. ໂອ້ຍ ກະເສຍດາຍຢູ່ ບໍ່ໄດ້ເງິນຂະເຈົ້າຊ້ຳ ຫຍັງວະ ເຮັດຜູ້ດຽວເຮັດບໍ່ທັນ. ເລີຍເອີ້ນແມ່ມາສົ່ງໃຫ້ ຕີນໄກ່ກະເຫຼືອແຕ່ສາມຕີນເນາະ ທັງຈັດສົ່ງ ທັງຕຳໃຫ້ໜ້າຮ້ານຂະເຈົ້າມາເອົາເອງ ບໍ່ທັນກະໄປສົ່ງຂະເຈົ້າກະມາເອົາເອງຊີ້ນະ. ແລ້ວກະມານັ່ງຫຼິ້ນຢູ່ໃນຕູບໃນຮ້ານນີ້ແດ່ ຫາກະວ່າງນີ້ທຸກຄົນເອີຍ. ເບິ່ງເຂົ້າຂອງເຄື່ອງອີ່ຫຍັງກະຍັງບໍ່ທັນໄດ້ມ້ຽນ ຟ້າວເຮັດເດ້. ພໍດີວ່າງ ແບບສັ່ງ ແລ້ວກະຈະສັ່ງພ້ອມກັນ ແລ້ວມັນບໍ່ທັນຫັ້ນນະ ສັ່ງພ້ອມກັນເປັນ 10 ພຸ້ນລະ. ແຕ່ວ່າເຮົາຕຳໄວ້ກ່ອນລະ ເຮົາຕຳອັນໃຫ້ອັນຄູຈີສາມຄົກລະ ຍັງເຈັດຄົກ ບາງຄົນເຂົາເຈົ້າກໍບໍ່ທັນຊີ້ນະ. ໂອ້ ຕິກກໍເສຍດາຍຢູ່ ບໍ່ໄດ້ເງິນລູກຄ້າ. ເຮັດຈັ່ງໃດເນາະ ໄດ້ເນາະ ເຮົາຜູ້ດຽວເດ້ ເຮົາຜູ້ດຽວເຮັດຫຍັງບໍ່ທັນ ກໍຈຳເປັນ. ອັນນີ້ກະວ່າງລະ ເຫຼືອແຕ່ເຂົາເຈົ້າມານັ່ງ ຫາກະຕຳໃຫ້ເຂົາເຈົ້າແລ້ວ ນັ່ງກິນຢູ່ຕູບ. ຍັງແຕ່ຖ້າມີອໍເດີອີກລະກະຈຶ່ງຕຳອີກ. ຫິວນ້ຳແຮງຕອນນີ້ ຈົນຫອບ ຍ່າງໄປຍ່າງມາ. ດີແຕ່ບັກເຢິງນອນ ໃຫ້ອີ່ແມ່ໄປສົ່ງໃຫ້. ງານໃດ ລູກຄ້າໂຕະຕໍ່ມາກໍຄືນ້ອງຕຸກຕາ ແລ້ວກະແມ່ຄູເນາະ. ສະບາຍດີທຸກຄົນ ເອົາໝາກຖົ່ວມາໃຫ້ພ້ອມ. ເອີ ອັນເພິ່ນເອົາໝາກຖົ່ວມາໃຫ້ອີກແລ້ວ ອັນໝາກຖົ່ວຍາວ. ຄົນລາວມັກກິນແຮງ ອັນກິນຕຳນະ ເນາະ. ເປັນຫຍັງບຸຄົນລາວນະ ເມື່ອວານນີ້ກໍຍັງຕຳກິນ ຂະໜາດຂາຍຕຳກໍຍັງກິນຕຳ ກິນເກືອບທຸກມື້ນະ ວ່າແຕ່ວ່າງ. ຕຳຕ້ອນ ຕຳເຂົ້າປຸ້ນ ຕຳໝີ່ໄວໆ ຕຳເຂົ້າປຽກຈັ່ງຊີ້ນະ. ອັນນີ້ແມ່ນຕຳເຂົ້າປຽກເດນີ້ ຕຳທະເລອອກດີນະ ຕຳທະເລ ຕຳຕ້ອນ ຕຳໝີ່ໄວໆ ຕໍ່ມາກໍເຂົ້າປຽກນີ້ແຫຼະ ແພງ ຂາຍດີ. ແຕ່ຕຳທະເລນີ້ອັນດັບໜຶ່ງເລີຍ. ຕຳທະເລນີ້ແພງ ແຕ່ວ່າແຊບ. ແມ່ນ ຄົນມັກກິນຕຳທະເລ ເຄື່ອງຄົບກະແຊບ. ແມ່ນລະບໍ່? ດຽວນີ້ອັນໃດກໍແພງເນາະ. ແພງທຸກຢ່າງ ທຸກຢ່າງອີ່ຫຼີ ບໍ່ມີຫຍັງຖືກ. ຄົນມົ້ງເຂົາກໍມັກກໍ ເຂົາມັກທະເລນະ. ຕຳຕ້ອນ ຕຳເຂົ້າປຽກ ຕຳທະເລ ໂອ້ ເຂົາມັກສຸດຍອດ. ຄົນລາວເຮົາລະມັກອັນຕຳ ຄົນລາວມັກຕຳຕ້ອນ ຕຳຕ້ອນ ຕຳໝີ່ຂາວ ຕຳໝີ່ໄວໆ ແລ້ວກະທະເລ ທະເລນີ້ຮູ້ວ່າທີໜຶ່ງຢູ່ລະ. ແມ່ນ ຫາຍກິນຂະໜາດນັ້ນນະ ເຢິງ ເຕິງເຢິງ ເຕິງ ເຕິງເຢິງ ບໍ່ ຖູກແມ່ ຖູກແມ່ ຖອກໃຫ້ກໍຈົນບໍ່ທັນ ປ້ອມມັນໝາກມ່ວງ. ຖູກ ກິນຫຍັງປີໂປ້? ບໍ່ໃຫ້ກິນ. ເຮັງໆເດ້ ເພິ່ນອັນຢາກກິນ ເອີ ເພິ່ນນະ ກິນປີໂປ້ ເຕິງເຢິງ ເອີຍ ມັນລະງຶກຫົວເດ້ ງຶກ. ໂອ້ ມີອັນກິນ ມີອັນກິນລະບໍ່ສົນລະ. ເອີຍ ບໍ່ຫຼຽວເລີຍເນາະ ຫູເນາະ ເຕິງເຢິງ ບໍ່ສົນ. ເອື້ອຍຕິກອອກຈາກເປັນຄູດົນແລ້ວຫວາ? ເອື້ອຍອອກຕອນເດືອນ 11 ພໍດີເບິດເດືອນ 11 ແລ້ວກະອອກ ແລ້ວກະມາຂາຍເຄື່ອງບຸນຈຽງຫັ້ນເລີຍ. ແລ້ວຕອນອັນເອື້ອຍຕິກເປັນຄູ ເອື້ອຍຕິກເປັນ ເພິ່ນໃຫ້ເງິນເດືອນເທົ່າໃດ? ຕອນເອື້ອຍອອກໃຫ້ແມ່ນອັນ 3 ລ້ານ 5. ອັນເລີ່ມຕົ້ນ 3 ລ້ານ ລະເງິນອັນ ເງິນນ້ຳມັນ ເພິ່ນໃຫ້ ຈະມີເງິນໂພສ ໂພສຄລິບ ໂພສອີ່ຫຍັງ ໂພສອີ່ຫຍັງລົງເຟສຊີ້ນະ ລະເຂົາເຈົ້າໃຫ້ລວມໆກັນເລີຍແມ່ນ 3 ແສນ ເປັນ 3 ລ້ານ 3. ລະອັນເງິນປີ ເງິນປີແບບປີໜຶ່ງເຂົາເຈົ້າຂຶ້ນໃຫ້ແສນໜຶ່ງ ໄດ້ຫຼາຍ ໄດ້ຫຼາຍ. ເປັນເງິນລະປີ? ແມ່ນ ປີໜຶ່ງຈະໄດ້ແສນໜຶ່ງ ກໍເປັນເງິນປີເລີຍແຫຼະເນາະ ປີລະແສນວ່າຊີ້ຊະ ເອີ ໄດ້ 2 ປີ ແມ່ນບໍ່? ຈຶ່ງ ແລ້ວລວມທັງໝົດຖືກອັນ 3 ລ້ານ 5 ຕອນໄດ້ອອກຫັ້ນນະ. ລະເອື້ອຍຕິກອັນ ສະເພາະມັດທະຍົມ ເອື້ອຍສອນຢູ່ຫັ້ນໄດ້ອັນ ໄດ້ຈັກເດືອນວະ 5 ຫຼື 6 ເດືອນລະເອື້ອຍອອກ ເອື້ອຍອອກໄປເຮັດອັນ 5-6 ເດືອນແລ້ວເນາະ. ລະອອກລະມາ ກັບມາສອນໃໝ່ຫັ້ນລະໄດ້ປີປາຍ ປີປາຍ ເກືອບ 2 ປີແຫຼະ. ກໍລວມກັນ 2 ປີ 3 ປີ. ປະມານ 2 ປີ. ນາຍນີ້ກິນບໍ່ເວົ້າຫຍັງເລີຍ. ເວົ້າອັນດຽວ ກິນຢ່າງດຽວ. ສະແດງຄວາມຄິດເຫັນແດ່ກໍໄດ້ນະ. ຄິດແຮງເຂົ້າຕາ. ເອີ ຟຶດໄປຟຶດມາເຂົ້າຕາກັນ ແຊບ ແຊບຕາ. ທຸກຄົນມາເອຊິ ລຶ້ງເດ້ ເຮັດອັນນັ້ນລະລຶ້ງເດ້. ແມ່ມານ ຍັງບໍ່ຕ່າງຫວາ? ຍັງບໍ່ຮູ້ສຶກຕ່າງເນາະ. ໃກ້ແລ້ວເດ້ ມື້ນີ້ວັນທີເທົ່າໃດ? 28 28 29 ມື້ນີ້ 29 ມື້ນີ້ 29 ແລ້ວເດ້ເນາະ. ເວີຍ ຊິເບິດເດືອນລະ ເຮັດຄລິບຍັງບໍ່ໄດ້ລົງຄລິບຫຼາຍມື້ເດ້. ເດືອນນີ້ຄືຊິບໍ່ໄດ້ແຫຼະ ເດືອນນີ້ນະ. ວັນທີ 2 ເຂົາຕັດບໍ່ນີ້? ຢູທູບວັນທີ 2. ແມ່ນຫວາ? ຄິດວ່າໝົດເດືອນລະຕັດ ວັນທີ 2. ອ້າວ ຍັງເລັ່ງເຮັດຄລິບອີກ. ເດືອນນີ້ບໍ່ໄດ້ເຮັດຄລິບ ສົ່ງວັງໜຶ່ງ ອັນນີ້ບໍ່ໄດ້ລົງສອງສາມມື້ພຸ້ນ ລົງເທື່ອໜຶ່ງ ສອງສາມມື້ລົງເທື່ອໜຶ່ງຊີ້ນະ. ວັນນີ້ບໍ່ຄ່ອຍມີອໍເດີຕຳແດ່ ແລ້ວກະເລັ່ງໆຖ່າຍຄລິບ. ອັນນີ້ຄົນໄທເອີ້ນໜັງຢາງ ແມ່ນຊັ້ນບໍ? ມັນກອບນີ້ເດ້. ບາງຄົນເອີ້ນແບບເວົ້າຢອກວ່າມັນຄືໜັງຢາງຫັ້ນນະ. ປາໝຶກກອບຫັ້ນນະ ບາງຄົນເອີ້ນໜັງຢາງ ຄື ກັນເນາະ. ເອີ ຄື ມັນຫຍາບໆ ເອົາອັນທາງຫຼັງມັນອອກແລ້ວບໍ່ຫຍາບ. ອີຫຍັງມັນວະ? ໜັງມັນວະ? ດຶງອັນນັ້ນອອກແລ້ວບໍ່ຄ່ອຍຫຍາບ. ຄືຊິໄປກິນນຳມື້ແລງເນາະ ຄິດບໍ່ອອກ. ຊິໄປເລາະຕະຫຼາດ ຄິດບໍ່ອອກ. ຕະຫຼາດກໍມີແຕ່ຜັກເນາະ. ມື້ໜຶ່ງກິນຊ້ຳ ມື້ໜຶ່ງກິນຊ້ຳເທື່ອ. ສີ່ຫ້າຄົນ ຂ້ອຍບໍລິຫານວ່າເຮັດອັນໃດກິນ ເມື່ອຍນະ. ນອນກາງຄືນກໍຄິດກ່ອນ ຊຸບຜັກ ແມ່ ຊຸບຜັກ ແກງຜັກ ໄປຫາ ແມ່ ປີ້ງປາ ຄືກໍຂ້ອຍນະ ອຸກເຈີກໍ ຄິດນຳໂຕເດ້ ຄິດນຳເຂົາໄປໂຮງຮຽນ. ມັນຈະກິນມາແລ້ວ ວ່າຄັນທ່ານລະເຮັດອັນຂອງກິນຂາຍຢູ່ໜ້າເຮືອນນີ້ ໂອ້ຍ ຊິໄດ້ຂາຍບໍ່ນະ ເຂົາໄປໂຮງຮຽນນະ. ບາງຄົນກໍຍັງໂທມາວ່າ ອັນຢາກໄດ້ທອດຂາໄກ່ ເຮົາວ່າ ເອີ ຄັນນັ້ນ ຂາສອງຂາເຮົາກໍບໍ່ໄດ້ສົ່ງຊີ້ນະ. ເຮັດແບບວ່າສະເພາະເດັກນ້ອຍຕອນເຊົ້າ ເອີ ກໍຈະຊິອັນໃຫ້ລູກໄປໂຮງຮຽນ ວ່າເຮົາທອດແຕ່ຕອນສວຍ ຕອນສວຍຈຶ່ງແລ້ວເດ້. ໄປຄືຫັ້ນ ບໍ່ໄດ້ມາໂຮງຮຽນສອງສາມມື້. ເປັນຫຍັງ? ເປັນໄຂ້ຫວາ? ເປັນໄຂ້ດື້ໆ ໄປຂຶ້ນອັນດູດນ້ຳພໍ່ຫັ້ນລະ ເຫຼັກທັງຂາຫັ້ນລະ ຂາບາດ ບາດບັກຫຼາຍໆ. ເອີ ມາໂຮງຮຽນໄດ້ລະ. ເອີ ພາກັນວ່າເພິ່ນເຊົາແລ້ວວ່າຊັ້ນ. ກິນອະໄລອະ? ຄົນລາວມັກກິນຕີນ ກິນຕີນໄກ່. ຄົນລາວກໍມັກກິນຕີນໄກ່ເດີ ແຕ່ບໍ່ສູ້ຄົນຈີນ ເນາະ. ພວກເຂົາເຈົ້າກິນໄວໆເນາະ ກິນບໍ່ໄວໆ ແລ້ວກໍຄາຍ ຄາຍ ຄາຍອອກມາ. ບາງເຄື່ອງບົດເຂົາຈະກິນເອົາ ຮີບກິນຮີບເຮັດວຽກເດ້ ເຂົາເຈົ້າວ່ານະ. ກິນມັນອີກ ທັງເຜັດທັງມັນ. ພໍດີຮັບໄທເກີເມືອເລີຍ. ບາຍບາຍ ບາຍບາຍ. ໄດ້ເວລາກັບບ້ານແລ້ວ ໄປຕະຫຼາດຕໍ່ເນາະ. ຂອບໃຈເດີ ມື້ໜ້າມາໃໝ່ ບາຍບາຍ. ໂດຍ ພໍດີໄທເກີ ຖ້າໄທເກີເລີກຮຽນ ແລ້ວກະເພິ່ນຊິໄປຕະຫຼາດຕໍ່ເນາະ ເພິ່ນມາແວ່ກິນຕຳຖ້າໄທເກີເລີກຮຽນ. ຕອນນີ້ກະອໍເດີຍັງວ່າງຢູ່ທຸກຄົນ ຍັງງຽບຢູ່ເນາະ. ເມື່ອກີ້ນີ້ມາພ້ອມກັນ ບັດບໍ່ມີກໍບໍ່ມີເລີຍ. ດີໂດ ໂດ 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 ໂດ. ຕະກີ້ມັນຕຸ້ຍໆ ທຸກຄົນ ໂຕນີ້ນະ ໝານະ ທັງສອງໂຕເລີຍ ດີໂດ ປີໂປ້ ໂຕໃຫຍ່ແທ້ໃຫຍ່ວ່າ ຜູ້ໃດກໍຈົນຢ້ານມັນ. ເບິ່ງ ດຽວນີ້ມັນຈ່ອຍແລ້ວ ມັນແຫ້ວຫັ້ນນະ ໜັງມັນແຫ້ວລົງ ຫຼືວ່າມັນເຖົ້າຫວາ. ໂດ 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 ໂດ. ອີໂປ້ຫັ້ນເກີດລູກລະຈ່ອຍແວບບາດດຽວເລີຍ. ຕອນນັ້ນເຂົາເຈົ້າຂຶ້ນໃໝ່ນະ ຂຶ້ນບ່າວຂຶ້ນສາວໃໝ່ໆນີ້ ບ້າ ບັກໃຫຍ່ໆ ຜູ້ໃດມາກໍຢ້ານ ພັດມັກເຫົ່າອີກບາດນີ້. ແຕ່ວ່າມັນບໍ່ກັດເດ້ລະ ມັນບໍ່ກັດກໍ. ງູອີ່ຫຍັງ? ໂອ້ ມັນກາຍໄປກາຍມາ ບໍ່ມີໃຜເຫັນ. ເອົ້າ ງູອີ່ຫຍັງວະ? ງູຫຼາຍໆ. ໂອ້ ໄປນອກພຸ້ນລະ. ງູຫຼາຍໆ ຄືອັນໃບໄມ້ນີ້ແຫຼະ ໂຕນ້ອຍດອກ ບໍ່ແມ່ນໂຕໃຫຍ່ ໂຕເທົ່າໂປຕີນນີ້. ມັນກາຍໄປກາຍມາຢູ່ອັນປະຕູນີ້ບໍ່ເຫັນ. ໂຕໝາກໍບໍ່ເຫົ່າເນາະ. ອັນອື່ນເອີຍ ເຫົ່າເກັ່ງອະ. ເອົາບັກໂດ ໂຕງູ ເຫັນໂຕງູຄືບໍ່ເຫົ່າ. ຝົນຕົກແລ້ວໂຕງູໂຕງຽວມາແລ້ວ. ອັນອື່ນມັນຄືເຫົ່າດີແທ້. ດຶງງາກໆໆຢູ່ນະ. ມີແຕ່ເຫັນກ່ອນເນາະ. ຊັ້ນລະໃສ່ກະແຈຫົວລະ. ຕອນນີ້ກຳລັງປິດຮ້ານລະທຸກຄົນ. ຍັງຊິຕຳອັນທະເລສູ່ອີແມ່ ອີພໍ່ອີແມ່ກິນ. ກຳລັງຕົ້ມນ້ຳ. ຕອນນີ້ປິດຮ້ານລະຈ້າ. ຕຳກິນແລ້ວກໍຊິອາບນ້ຳນອນລະ. ເໜື່ອຍມາກ.